ເອີ້ນນ້ອງພອນເນາະ. ໂດຍ ດີໃຈບໍ່ ເອີ້ນນ້ອງພອນ? ດີໃຈ. ຄັນເອົາບຸນແລ້ວຂ້ອຍເຮັດໂລດໄດ໋. ແມ່ນຄວາມອວຍພອນນີ້ ໃຄກວ່າຢູ່ຊື່ໆ ແລ້ວວ່າ ມີແຕ່ຖາມເນາະ. ແມ່ນຄວາມເພິ່ນເດ້ບາດ. ເຮັດໃສ່ນ້ອງໃສ່ນຸ່ງແດ່. ນັ່ງຢູ່ ໂອ້ຍ ນັ່ງເວົ້າ ນັ່ງຂ້ອຍຂີ້ແຂ້ວຢູ່ເນາະ. ໂອ້ຍ ກວາດນັ້ນກວາດອັນນີ້ ຂໍໃຫ້ໄດ້ບຸນ ໃຫ້ໄດ້ບຸນນັ້ນແຫຼະ ບໍ່ໄດ້ໄດ້ຫຍັງດອກເນາະ. ໄດ້ບຸນງາມໂລດ. ເກັບຕະປູຫຳ. ບັກຫຳນີ້ຮູ້ວຽກ ເກັບຕະປູກອງໄວ້ເດີ. ອັນນີ້ກ້ຽງໆ ມີສັງເຮົາກໍໃຫ້ກ້ຽງໆ ໃຫ້ເພິ່ນເນາະ. ກ້ຽງໆ ເອົາເກາະທີ່ແປງນີ້ເລີຍ. ເພິ່ນວ່າໃຫ້ກ້ຽງໆ ພ້ອມໃຫ້ພີ່ນ້ອງເນາະ. ກົດໄລກົດແຊໃຫ້ກຳລັງໃຈນ້ອງພອນແດ່ໃຫ້ພີ່ນ້ອງ ເພາະວ່າເພິ່ນກໍຂະຫຍັນຄັກຂະຫຍັນແດ່. ຂໍກຳລັງໃຈໃຫ້ນ້ອງພອນແດ່. ຖືວ່າເພິ່ນກໍທຳຄວາມສະອາດໜ້າບ້ານ ຕາລາງບ້ານ ທຸນບ້ານ ຢ່າງເຕັມທີ່ອີ່ຫຼີໃຫ້ພີ່ນ້ອງ. ຂໍກຳລັງໃຈຜູ້ລະເລັກຜູ້ລະໜ້ອຍ ຄອມເມັນໃຫ້ກຳລັງໃຈເພິ່ນແດ່ໃຫ້ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະຄືເກົ່າພໍ່ແມ່ພີ່ນ້ອງ. ມື້ນີ້ມາເບິ່ງເຮືອນເອື້ອຍພອນ ນ້ອງພອນເນາະ ໄມ່ໃຊ່ເອື້ອຍ ນ້ອງພອນ ທຳຄວາມສະອາດບ້ານພໍ່ແມ່ພີ່ນ້ອງ. ຫຼັງຈາກທີ່ຊ່າງເພິ່ນກໍໄດ້ເມືອກິນເຂົ້າທ່ຽງເນາະ ບ່າວນົງກໍເລີຍຊື້ M100 ໃຫ້ເພິ່ນ ພໍໄດ້ມີພະລະກຳລັງເພິ່ນນະ. ຊື້ M100 ໃຫ້ຊ່າງ ພໍໄດ້ມີກຳລັງກິນ ກຳລັງມີແຮງເຮັດວຽກ. ເມື່ອກີ້ນີ້ເພິ່ນກໍເຂົ້າປະຕູແດ່ເພິ່ນນະ. ປະຕູນີ້ມັນຕ້ອງລະອຽດ ເພິ່ນກໍເລີຍຊ້າແດ່ເພິ່ນວ່າ ຢ້ານມັນປິດຍາກ ປິດບໍ່ສະໜິດ ປິດເປີດຍາກ ເພິ່ນກໍເລີຍວ່າຕ້ອງລະອຽດແດ່ຕົວນີ້ນະ. ເພິ່ນກໍດຸຢູ່ເດີ ຊ່າງເມືອເອື້ອຍເພິ່ນກໍໄດ້ຂຸດດິນຂຸດດອນ ເກັບຂີ້ຫຍ້າຂີ້ເຫຍື້ອ ນະ. ຄັກໆໆ ກິນເຂົ້າແລ້ວບໍ່ນີ້? ໂດຍ ກິນແລ້ວ. ເອົາ ກິນຕອນໃດ? ກິນ ບໍ່ກິນເຂົ້າແລ້ວບໍ່ນ້ອງ? ບໍ່ໄດ້ຍິນບໍ່? ກິນເຂົ້າກັບຫຍັງ? ຕຳບັກຖົ່ວ. ຄືຊິຕຳແຊບຢູ່ຊັ້ນເນາະ. ໂດຍ ເຮັດໃຫ້ມັນສຸກໆ ຢ້ານອັນນັ້ນບໍ່? ຢ້ານນ້ຳມັນ ຍາມຝົນຕົກຢ້ານມັນເປື້ອນເນາະ. ມັນເປື້ອນແທ້ເອີຍ. ແຖວນີ້ມັນເປື້ອນ ເພາະວ່າມັນຕ່ຳ ນ້ຳສ່ວນຫຼາຍມັນຊິມາແຕ່ແຖວນີ້ແຫຼະ ມັນຊິໄຫຼລົງພຸ້ນ. ບໍ່ມີໄມ້ກວາດເລີຍບໍ່ແຖວນີ້? ຍັງໄດ້ມີໄມ້ກວາດ. ເຈົ້າ ໃຫ້ພີ່ນ້ອງ ເອື້ອຍເພິ່ນກໍປັດກວາດເຮືອນຊານບ້ານຊ່ອງ. ເອົາ ເກັບໃຫ້ມັນຄັກໆ. ຄັນຊັ້ນລູກເຈົ້າຊິຍ່າງໄປຍ່າງມາ ມັນຢຽບຕະປູໄດ້ພຸ້ນ. ປ້າ ຕົວໄມ້ຕົວນັ້ນ ຂ້ອຍລະຢ້ານຕະປູເດ້. ມີຜູ້ໃດດອກຊິຢຽບ ນອກຈາກລູກເຈົ້າ. ຕໍ່ໄປພີ່ນ້ອງເອີຍ ເພິ່ນກໍ ຄັນມີໄມ້ກວາດນີ້ຊິກວາດຊ່ອຍຢູ່. ມັນມີໄມ້ກວາດເນາະ ບໍ່ມີຮອດອັນນັ້ນ ຂາດເນາະ. ໂອ້ຍ ຂາດກໍບໍ່ມີ ອີ່ຫຍັງກໍບໍ່ ໂອ້ຍ ຕະປູໄດ້ຫັ້ນເບິ່ງນະ. ຕະປູຫຍັງເນາະ? ໂອ້ ມັນອັນນີ້ຊື່ໆ ເພິ່ນບໍ່ໄດ້ຕອກລົງມາດອກ. ຕະປູມັນອັນນີ້ລົງມາຊື່ໆ ພໍ່ແມ່ພີ່ນ້ອງ. ຮະ? ເອີ ກະຊັ້ນແຫຼະ. ອ້າວ ຊິຊອຍຊັ້ນ ຊອຍຖ່າຍນຳ ຊອຍເວົ້າ ຈັກໜ້ອຍບໍ່ມີໝູ່ເວົ້າ ຈັກໜ້ອຍຈະຊິເຫງົາ. ເອີ ນະ ກວດຂີ້ດິນຖົມໃຫ້ມັນພຽງເນາະ ບາດນີ້ເນາະ. ເອີ ຍາມຝົນຕົກມັນຈັ່ງບໍ່ອັ່ງ ຈັ່ງບໍ່ມີນ້ຳ. ຍາມນັ້ນກໍເອົາຕຽງມາໃສ່ນີ້ ໂອ້ຍ ເຢັນເລີຍ. ໄປພີ່ນ້ອງ ບໍ່ ເອົາມືເຈົ້າຫັກຊະບໍ່? ຫັກ ເອີ ເຂົາຈອດອັນນີ້ເຂົາເອົາ ເອີ ເບື້ອງຂວາ ເບື້ອງຊ້າຍເນາະ. ເອີ ເປັນຫຍັງຄືຫັກນະ? ໂອ້ ອັນ ຕອນຜົວເຈົ້າຕີນະ ຈະເອົາແຂນຮັບ ຄືຊິແມ່ນເລີຍເນາະ. ເອີ ຄັນແທງມັນລອຍເລີຍນະ ເຕະມັນ ເອີ ມັນລຸຍເລີຍ ມັນເບິດແຮງ ມັນລອຍ ມັນລົງມາສຸດແຮງ. ເອີ ເນາະ ອັນນັ້ນກໍຮູ້ຄືກັນ ພໍ່ບັກປອງ ໂອ້ຍ ຢາກເຫັນໜ້າແລ້ວເດ້ເນາະ. ຢູ່ບ້ານຂ້າງໆ. ໂອ້ ເຮືອນນັ້ນນະ ເຫັນເນາະ ໄປຕອງກຸ້ງ ແຕ່ຕອງກຸ້ງ. ໂດຍ ໂອ້ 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 ທາງນີ້ບ້ານຂ້າງໆ. ເອີ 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 ດຽວມື້ໜ້າມື້ໃນຄັນໄປຊິໄປເບິ່ງ. ເປັນແຕ່ລະລູກເຂົາສອງ ບັກຫຍັງກະ? ຊອງ ບັກຊອງ. ເອີ ເຮືອນນ້ອຍ ລາວກໍບໍ່ໄດ້ມາຢູ່ອັນພີ້ເນາະ ລູກເຈົ້ານະ. ບໍ່ ຖາມແລ້ວລາວກໍບໍ່ມາບໍ່? ມັນມາ ລາວກໍມາຫຼິ້ນຢູ່. ຫາລັກກິນເຂົ້າຄົນ ລູກກໍຕາຍ. ເອີ ຜູ້ນັ້ນບໍ່ ທີ່ວ່າຫາລັກກິນເຂົ້າຄົນນະ? ໂດຍ ເອີ ຢາກໄປໄກເດີ ຊົມດິນນີ້ເດີ. ເອົາໂລດແຫຼະ ມັນບໍ່ຖືກຂ້ອຍດອກ ລົມໄປທາງພຸ້ນເບິດ. ເດີ ໄປພີ່ນ້ອງ ເປັນແຄ່ຂະມັກຂະເໝັ້ນຢູ່ຜູ້ດຽວ ລູກກົກລູກອັນນັ້ນຄັບ ຈັກໄປໃສເບິດ? ໄປນາແຊງ. ໂອ້ ໄປນາແຊງ. ເຮັດນາແຊງບໍ່ມີເຂົ້າກິນ. ຖ້າບໍ່ເຮັດນາແຊງບໍ່ມີເຂົ້າກິນ ເຮັດຢູ່ບ້ານເຮົານີ້ແຫຼະ. ເອົາ ໂອ້ ໄປເຂົາຫຼາຍໆເລີຍ 15 ສອບ. ປະມານ 15 ສອບ ຄັນບໍ່ເຮັດກໍບໍ່ໄດ້ກິນເດ້ເນາະ. ພາລະກິດ ອັນນີ້ຊິໝົດແລ້ວເດ້ ຍັງສາມສອບ ສີ່ນະ ໝົດເລີຍ. ສາມສອບນີ້ຄືເຂົ້າເປືອກບໍ່ນະ? ເຂົ້າເປືອກ. ໂອ້ ສີບາດນີ້ກໍເບິດເລີຍ. ໝົດເລີຍ. ສີເທື່ອລະສອງສອບເນາະ. ເອີ ໝົດເລີຍ ມີເຂົ້າກິນເລີຍນະ. ສ່ຳວ່າສາມນັ້ນແຫຼະ ເພາະວ່າສີເອົາໄວ້ຢູ່ນີ້ໜຶ່ງ ເທື່ອກໍໄປໃຫ້ຜູ້ເຮັດນາແຊງແດ່. ແບ່ງກັນ. ໂອ້ ມັນບວກເປັນລາຍເຂົາ ໄຂ່ໃນນີ້ຕະປູເລີຍ ເກັບແລ້ວກໍ ຮະ ໃຫ້ຂ້ອຍເກັບໃສ່ອີກ. ເອີ ເອົາແລ້ວ ເກັບໃສ່ເນາະ ເຫັນແລ້ວເນາະ. ເກັບໃສ່ກໍເກັບໃສ່ ນີ້ໆໆ ຕະປູນະ ເກັບກອງໄວ້ ເກັບກອງໄວ້ໃນຕີນມັນນັ້ນ. ປາດໂທ້ ໃຫ້ເພິ່ນນະ ສ່ຳກັບຢູ່ເຮືອນອ້າຍນວນ ເຮືອນອ້າຍນວນກັບບ່າວນ້ອງເຮັດຈົນຫົວປັກຫົວປຳ. ຊອດວ່າໃຫ້ໄດ້ບຸນ ເນາະ ເຮັດເອົາບຸນເນາະ ບໍ່ໄດ້ເຮັດເອົາຫຍັງດອກເນາະ. ເອີ ເຮັດກໍເຮັດຊະ ເຮັດເອົາບຸນ. ຄັນເອົາບຸນແລ້ວຂ້ອຍເຮັດໂລດໄດ໋. ແມ່ນຄວາມອວຍພອນນີ້ ໃຄກວ່າຢູ່ຊື່ໆ ແລ້ວວ່າ ມີແຕ່ຖາມເນາະ. ເອີ ແມ່ນຄວາມເພິ່ນເດ້ບາດ. ເຮັດຊ່ອຍນ້ອງວ່າ ເຮັດຊ່ອຍນ້ອງຊ່ອຍນຸ່ງແດ່. ເດ້ ນັ່ງຢູ່ ໂອ້ຍ ນັ່ງເວົ້າ ນັ່ງເວົ້າ ນັ່ງພອຍຂີ້ແຂ້ວຢູ່ເນາະ. ໂອ້ຍ ກວາດອັນນັ້ນກວາດອັນນີ້ ຂໍໃຫ້ໄດ້ບຸນ ໃຫ້ໄດ້ບຸນນັ້ນແຫຼະ ບໍ່ໄດ້ໄດ້ຫຍັງດອກເນາະ. ໄດ້ບຸນງາມໂລດ. ແມ່ນໆ ຂ້ອຍເຊື່ອຢູ່ດອກ ເຈົ້າບໍ່ຕົວະ. ໃຫ້ເຈົ້າໄດ້ລູກງາມໂລດ. ໄດ້ລູກຜູ້ຍິງໂລດ. ສາທຸ. ໄດ້ເມຍ ໃຫ້ໄດ້ເມຍຜູ້ສູ້ ໃຫ້ໄດ້ລູກຜູ້ຮູ້ ໃຫ້ໄດ້ຊູ້ຜູ້ງາມ. ຂຸດໃສ່ໜອງໃໝ່ ໄຂ່ໄດ້ໜຶ່ງ ໂອ້ຍ ຖ້າແຕ່ເວົ້າເນາະ ຖ້າແຕ່ເວົ້າ. ບໍ່ໄດ້ການ ໄດ້ບຸນແລ້ວວ່າ. ເອົາ ຊອຍກໍຊອຍເສັດ ເອີຍ. ສາທຸ ເກັບຊອຍ ເກັບຊອຍເພິ່ນກ່ອນ. ນ້ອງພອນຮ້າຍເລີຍວ່າ ມີແຕ່ຖ່າຍ ບໍ່ເກັບໃຫ້ຈັກເທື່ອ. ເດີ ເກັບຕະປູຫຳ. ບັກຫຳນີ້ຮູ້ວຽກ ເກັບຕະປູກອງໄວ້ເດີ. ອັນນີ້ຈະກອງໄວ້ ໃສ ເອົາ ຄືເກັບໂຕນີ້ຢູ່ເດ້ ນີ້ໆ ໂຕນີ້ລະຢ່າຈູດເດີໂຕນີ້. ເອົາໄວ້ເດີ ໂຢ ຢ້ານວ່າເຫັນງາມໆລະຈູດຖິ້ມ. ບໍ່ໄດ້ ໄປເສຍດາຍ ເຈົ້າເອົາໄປຈັກ ເອົາໄປຈັກບ້ານຊາຍ. ຢ້ານວ່າ ບໍ່ແລ້ວ. ຄັນຊິຈູດລະຊິໃຫ້ຂ້ອຍ. ໂຕ ຢູ່ ໂຕ ເອົາ ກ້ຽງແລ້ວ ກ້ຽງແລ້ວບໍ່ນີ້? ທາງພຸ້ນກໍກວາດອອກທາງພຸ້ນຕົວະ ຊິໄປຈູດຫຍັງທາງນີ້? ນີ້ ຈູດໃນຂຸມເລີຍນີ້ ແຮງຄັກ ຈູດໃສ່ຂຸມນີ້ ເຮັດເປັນປຸຍເລີຍ. ເອົາ ໄປພີ່ນ້ອງ ເກັບຊ່ອຍ ເກັບຊ່ອຍເພິ່ນໜ້ອຍໜຶ່ງດອກ ບໍ່ໄດ້ເກັບຫຼາຍ ຢ້ານເບິດແຮງ. ໝົດ ເປັນໂຕຢູ່ ອໍ ໃຊ່ ໜ້ອຍເດີ. ກະເບິ່ງແດ່ໄມ້ກວາດໃຫ້ພີ່ນ້ອງເພິ່ນ ຂາດກະບໍ່ມີ. ເບິ່ງໄມ້ກວາດນຳ ມີໄມ້ເຫຼືອງແຕກຫັ້ນ. ເຈົ້າເກັບເອົາແລ້ວແບບນີ້ ເກັບເອົາເກືອນ ເກັບເອົາເກືອນນ້ອງແຕງ. ເພິ່ນ ກ້ຽງໆ ມີສັງເຮົາເວົ້າໃຫ້ກ້ຽງໆ ໃຫ້ພີ່ນ້ອງ ກ້ຽງໆ ເລີ່ມເກາະທີ່ແປງນີ້ເລີຍ. ເພິ່ນວ່າໃຫ້ກ້ຽງໆ ພ້ອມໃຫ້ພີ່ນ້ອງ ບໍ່ກ້ຽງບໍ່ເອົາເດ້ເພິ່ນວ່າ. ເບິ່ງແດ່ໄມ້ກວາດພຸ້ນ. ເຈົ້າຕ້ອງເກັບເອົາ ເຫັນນ້ອງແຕງລາວເກັບເອົາເດ້ ເກັບເອົາເທື່ອລະໜ້ອຍ. ຫັນບໍ່ເຮືອນລາວກ້ຽງຫຼູດເດ້. ໂອ້ຍ ບໍ່ມີຮອດຈັກແມັດ ໄປຍັງສະອອນ ເຈົ້າກໍກ້ຽງຄືກັນຫັ້ນແຫຼະ. ໂອ້ຍ ຍ້ອງແຕ່ລາວຫຼາຍ ຍ້ອງແຕ່ ເຂົາບໍ່ໄດ້ໄປເພິ່ນລະ ຍ້ອງແຕ່ນ້ອງແຕງ ທາງນີ້ ນ້ອງຂ້ອຍ ຂ້ອຍກໍໄດ້ ທາງນີ້ກໍຊິເສຍອົກເສຍໃຈຊະແຫຼະ. ຍ້ອງແຕ່ຜູ້ດຽວເນາະ. ຍ້ອງແຕ່ຜູ້ດຽວຫຼາຍ ຍ້ອງຫຼາຍຄົນເຮົາກໍເຈົ້າກໍໄດ້ ຍ້ອງແຕ່ຜູ້ດຽວ. ໂຕ ເບິ່ງໄມ້ທີ່ເພິ່ນກອງໄວ້ນີ້ ເພິ່ນຈັກຊິໄປເຮັດອີ່ຫຍັງແຫຼະ ຊິໄປເຮັດຕຽງ ຫຼືຊິໄປເຮັດຕັ່ງ ເພິ່ນວ່າຊິເຮັດຕັ່ງ ປານວ່າເພິ່ນເຮັດ ເປັນ ປານວ່າເພິ່ນຊິເຮັດເປັນ ເປັນເຮັດກໍເປັນຄົນແຖວບ້ານນີ້ແຫຼະ. ໂອ້ຍ ຕັດຊື່ໆກະ ເອົາ ພໍ່ແມ່ພີ່ນ້ອງ ສ່ຳນີ້ກ່ອນ ມື້ນີ້ມາເບິ່ງເອື້ອຍພອນເພິ່ນເຮັດວຽກປະຈຳວັນ ເກັບມ້ຽນ ເກັບມ້ຽນພາຍໃນ 3-4 ມື້ນີ້ໃຫ້ກ້ຽງ ກ່ອນຊິຂຶ້ນເຮືອນ ແມ່ນບໍ່? ພໍ່ແມ່ພີ່ນ້ອງ ມື້ນີ້ກະມາຊົມເອື້ອຍເພິ່ນ ມາຊົມນ້ອງເພິ່ນ ນ້ອງເນາະ ເອີ້ນນ້ອງພອນເນາະ. ດີໃຈບໍ່ ເອີ້ນນ້ອງພອນ? ດີໃຈ. ແຕ່ກີ້ເອີ້ນເອື້ອຍ ເພິ່ນບໍ່ພໍໃຈ ພີ່ນ້ອງ ເຮັດຄືຂ້ອຍເຖົ້າ ເພິ່ນວ່າເດ້. ເອີ້ນນ້ອງແລ້ວເພິ່ນດີໃຈ. ເກັບບາດນີ້ກ້ຽງຄັກ ກ້ຽງເລີຍບາດນີ້ ເກັບບາດນີ້ ບໍ່ມີກະສອບນະ ເກັບໃສ່ກະສອບແລ້ວກະອັນນ່າ ຖອກໃສ່. ໂອ້ ໄດ້ເຮືອນງາມສ່ຳນີ້ກໍຄັກແລ້ວ ພີ່ນ້ອງເອີຍ. ຊິເອົາຫຍັງຫຼາຍຊີວິດນີ້ ລູກໃຫຍ່ຂຶ້ນມາກໍໄປຢູ່ໃຜຢູ່ມັນ ເພິ່ນກໍຊິນອນແຕ່ກັບລູກນ້ອຍແຫຼະ. ເອົາ ໄປພີ່ນ້ອງ ສ່ຳນີ້ກ່ອນ. ລາວໄປຫາຢູ່ຫາກິນນັ້ນແຫຼະ ເພື່ອແມ່. ໂຕ ຈິຕຳກໍເລີຍ. ໄປພີ່ນ້ອງ ຈົບເທົ່ານີ້ກ່ອນ ອຳລາພາຈາກໄປພີ່ນ້ອງໄປກ່ອນເດີ. ອັນນີ້ຄືບັນຍາກາດຂອງເອື້ອຍເພິ່ນໄດ້ປັດກວາດຕາລ່າງເຮືອນ ຕອນຊ່າງເພິ່ນໄປກິນເຂົ້າເນາະ. ປາດໂທ້ ໄປພີ່ນ້ອງ ເອື້ອຍພອນເພິ່ນດຸຄັກດຸແນ່ ທຳຄວາມສະອາດບ້ານ ບໍ່ແມ່ນທຳມະດາເດີ ພີ່ນ້ອງ ສົມກັບເພິ່ນຢາກໄດ້ຢາກມີ. ປັດກວາດຜູ້ດຽວ ຈົນກ້ຽງ ສ່ຳກັບເຮືອນນ້ອງແດງນ້ອງແຕງຄືກັນນະ. ບໍ່ນົມຊົມແຕ່ນ້ອງແຕງນ້ອງແດງ ເພິ່ນກະເຮັດບໍ່ນ້ອຍໜ້າຄືກັນ ພໍ່ແມ່ພີ່ນ້ອງພຸ້ນ. ຈົນເອົາໄມ້ກວາດ ກວາດເອົາກ້ານອັນ ກ້ານພ້າວແມ່ນພີ່ນ້ອງ ກ້ານພ້າວ ດອກກ້ານພ້າວຫັ້ນເດ. ຈົນໄດ້ຊ່າງມາແລ້ວ ເພິ່ນກໍຍັງເຮັດງົບໆໆຜູ້ດຽວ ພໍ່ແມ່ພີ່ນ້ອງເອີຍ. ຂະຫຍັນຄັກຂະຫຍັນແດ່ເດ ສາມສີ່ກອງແລ້ວເພິ່ນວ່າ. ຈັກເພິ່ນຊິໄປຈູດຢູ່ໃສ. ສຸດຍອດ ສຸດຍອດ ພໍ່ແມ່ພີ່ນ້ອງ. ຊ່າງເພິ່ນກໍມາແລ້ວ ຊ່າງເພິ່ນກໍມາໃສ່ໜ້າຕ່າງມື້ນີ້. ໜ້າຕ່າງເພິ່ນວ່າຕ້ອງເຮັດລະອຽດ ບໍ່ລະອຽດບໍ່ໄດ້ ເພິ່ນວ່າຢ້ານປິດເປີດຍາກ. ເພິ່ນເຮັດຄັກເດ້ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກະບ່າວດົງຊິໄດ້ອັບເດດເຮືອນເອື້ອຍພອນ ນ້ອງພອນ ກະພຽງເທົ່ານີ້ກ່ອນນະ ພໍ່ແມ່ພີ່ນ້ອງ. ອັບເດດພຽງເທົ່ານີ້. ຕອນນີ້ກະເກືອບບ່າຍ 2 ແລ້ວ ບ່າຍ 2 ແລ້ວ ກໍເລີຍຊິໄດ້ຈົບຄລິບພຽງເທົ່ານີ້. ຊິໄດ້ໄປຫາອີກ ຫາເອື້ອຍນວນ ພໍ່ແມ່ພີ່ນ້ອງເນາະ ຫາເອື້ອຍນວນ. ເອົ້າ. ອົາ ກົດໄລກົດແຊໃຫ້ກຳລັງໃຈນ້ອງພອນແດ່ ພໍ່ແມ່ພີ່ນ້ອງ ເພາະວ່າເພິ່ນກໍຂະຫຍັນຄັກຂະຫຍັນແດ່ ຂໍກຳລັງໃຈໃຫ້ນ້ອງພອນແດ່. ຖືວ່າເພິ່ນກໍທຳຄວາມສະອາດໜ້າບ້ານ ຕາລາງບ້ານ ທຸນບ້ານ ຢ່າງເຕັມທີ່ອີ່ຫຼີ ພໍ່ແມ່ພີ່ນ້ອງ. ຂໍກຳລັງໃຈຜູ້ລະເລັກຜູ້ລະໜ້ອຍ ຄອມເມັນໃຫ້ກຳລັງໃຈເພິ່ນແດ່ ພໍ່ແມ່ພີ່ນ້ອງ.